ງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ຈັດພິທີປູກຕົ້ນໄມ້. ວັນທີ 3 ມິຖຸນາ 2026 ນີ້, ທາງໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ວັນທີ 1 ມິຖຸນາ 1980 ຫາ ວັນທີ 1 ມິຖຸນາ 2026 ໂດຍການນຳພາຂອງທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ເຂົ້າຮ່ວມມີຄະນະໂຮງຮຽນ, ອາຈານ ຕະຫຼອດຮອດນັກສຶກສາໃນໂຮງຮຽນດັ່ງກ່າວເຂົ້າຮ່ວມ. ໃນພິທີ ທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ມີຄຳເຫັນ, ເຊິ່ງທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວັນປູກຕົ້ນໄມ້ແຫ່ງຊາດ, ເຊິ່ງການຈັດພິທີໃນຄັ້ງນີ້ກໍເພື່ອເປັນການປູກຈິດສຳນຶກໃຫ້ແກ່ນ້ອງໆເຍົາວະຊົນ, ພະນັກງານ, ຄູອາຈານ, ນັກສຶກສາ ເຫັນໄດ້ເຖິງຄວາມສຳຄັນຂອງການປົກປັກຮັກສາສິ່ງແວດລ້ອມ ໂດຍການຮ່ວມແຮງຮ່ວມໃຈກັນປູກຕົ້ນໄມ້ເພື່ອເພີ່ມພື້ນທີ່ສີຂຽວ, ສ້າງຄວາມຮົ່ມເຢັນໃຫ້ແກ່ໂຮງຮຽນ, ທັງເປັນສັນຍະລັກແຫ່ງການຮັກສາທຳມະຊາດ ແລະ ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງອົງການປົກຄອງແຕ່ລະຂັ້ນ, ແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ຂະແໜງການສຶກສາ ແລະ ໂຮງຮຽນ ທີ່ຮ່ວມກັນບຳລຸງຮັກສາຊັບພະຍາກອນມະນຸດ ແລະ ຊັບພະຍາກອນທຳມະຊາດໃຫ້ເຕີບໃຫຍ່ຢ່າງຍືນຍົງ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ ໂດຍການສະໜັບສະໜູນຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ຈຳນວນ 100 ເບ້ຍ ແລະ ລະດົມຈາກນັກສຶກສາຈຳນວນໜຶ່ງ, ລວມເບ້ຍໄມ້ທັງໝົດ 250 ເບ້ຍ.